ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ ມາພ້ອມກັບສາວລາວລິນດາ ຍິງລີສາວລາວເນາະ. ມື້ນີ້ສາມສາວເຂົ້າຄົວຊິມາເຮັດເມນູໝົກຂຽດພີ່ນ້ອງ. ພາໄປເບິ່ງກັນເລີຍທຸກຄົນ. ນີ້ທຸກຄົນ ອັນນີ້ຄືຂຽດ ຂຽດໂມ້ ປາດ ບັກຫຼາຍນະ. ຫຼາຍເຕີບໄດ໋ນີ້. ປະມານກິໂລຈັກເນາະ. ແມ່ນ ເຮົາຊິເຮັດເມນູໝົກ ອັນນີ້ຊິເປັນໃບຜັກທີ່ສາວຍິງເພິ່ນເກັບມາ ໃບ ເຄື່ອງຄຽງກະມີຫອມບົ່ວ ແລ້ວກໍຫົວສີໄຄ ແລ້ວກໍຫອມຜັກຕູ່ ຜັກນາງຕູ່ ສົ້ມກໍເປັນໝາກຂາມໜ້ອຍນີ້ທຸກຄົນ. ຍາມນີ້ກໍຍັງມີໝາກຂາມລຸ້ນໜ້ອຍຢູ່ ເພາະວ່າອັນ ຢູ່ອັນເຮືອນສາວຍິງນະ ໝາກຂາມເພິ່ນນະເປັນຫຼາຍລຸ້ນ ເປັນດຸ ເອີ້ນໝາກຂາມຈຽງ ຄັນໝາກຂາມຍາມນີ້ນະເຊີ ຂາມຈຽງບ້ານເຮົາ. ແລ້ວກໍມີຂະໜໍ່ນຳນີ້ ຊອງໜຶ່ງ ລົດດີນະ ບໍ່ແມ່ນຂະໜໍ່. ລົດດີ ລົດດີ. ອັນນີ້ຊິເປັນໃບຕອງ ຕຽມຊິໝົກຂຽດທຸກຄົນ. ໃບຕອງນະ ເອົາມາໜຶ້ງກ່ອນທຸກຄົນ. ຜູ້ໃດເຄີຍແດ່ສູດນີ້ ແບບບໍ່ໄດ້ເອົາໄປຕາກແດດ ໄດ້ເອົາມາໜຶ້ງເອົາ ໜຶ້ງພໍເພິ່ນອັນ ຫົ່ມໆຈັກໜ້ອຍ ແລ້ວກະເອົາອອກມາ. ມາ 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 ບັດນີ້ຊິພາກັນມາໃສ່ຂຽດພີ່ນ້ອງ ໃສ່ຂຽດ ໃສ່ຂຽດ. ນີ້ທຸກຄົນ ລ້າງນ້ຳແລ້ວຮຽບຮ້ອຍ ຊິມາໃສ່ ມາໃສ່ ບອກເປັນ ມາຢູ່. ໂອ້ຍ ມັນບໍ່ໄດ້ຍາກເລີຍ ຊິຢູ່ ຕັກນ້ຳໃສ່ໄດ້ກ່ອນໃນກະຊາມ. ຂຽດກໍຫຼາຍທຸກຄົນ ແຕ່ວ່າຂຽດໂມ້ນີ້ ເຮົາເອົາໄປປີ້ງກໍແຊບ. ໝົກໄວ້ເບິດໂລດພີ່ນ້ອງ ຄັນກິນບໍ່ເບິດກໍຄືຍັດເຂົ້າຕູ້ໄວ້ ແລ້ວກໍເອົາອອກມາອຸ່ນກິນ. ແບ່ງກັນແດ່ບໍ່? ແບ່ງ ບໍ່ ມັນຫຼາຍຢູ່ ຫຍອກກັນອີ່ຫຼີຊິ. ເອົ້າ ເພາະວ່າຂຽດຍາມແລງນະ ເພິ່ນກໍຍັງມັນຢູ່ໄດ໋. ສາວຍິງວ່າຄັນບໍ່ໃຫ້ກິນນຳນີ້ນະ ມາເທື່ອດຽວ ສາວຍິງ. ຂຽດ ໃສ່ຂີ້ຂຽດ ກິນໃສ່ລະ ເພິ່ນຖິ້ມລົງນີ້ແຫຼະ. ສາມແມ່ຄົວພີ່ນ້ອງ ເຮັດຫຍັງກໍໄວແດ່ຈັກໜ້ອຍ. ແມ່ນໆ ຊ່ອຍກັນ ຊ່ອຍກັນຄົນລະໄມ້ລະມື. ເປັນອີ່ຫຼີ ເຮັດອີ່ຫຼີ. ຫາເອົາຕົວນ້ອຍມັນນະຊິ ເອົາຕົວໃຫຍ່ມັນໄປຫຍິບປາ. ບ້ານພີ່ໆ FC ກໍກິນຢູ່ບໍ່ ພີ່ໆ FC? ຂຽດໂມ້ນີ້ນະ ໝົກຂຽດ ຂຽດກໍຂຽດໂມ້ ບໍ່ແມ່ນຂຽດນ້ອຍ. ຄືສຳລັບບ້ານ ດົນໆຊິໄດ້ມາພ້ອມໜ້າພ້ອມຕາກັນພີ່ນ້ອງ ເຮັດຢູ່ກິນພ້ອມກັນ ສາມແມ່ຄົວ. ເຮັດຊ່ວຍກັນໄດ້ແລ້ວໄວເນາະ. ມື້ອັນລາບປານະ ເຊີເອີ້ນອັນບໍ່ໄດ້ຢູ່ ເຮັດນຳເພິ່ນ ເປັນສອງແມ່ຄົວ. ມື້ນີ້ໝົກຂຽດກໍເລີຍມາເຮັດນຳກັນ ເຮັດເປັນສາມແມ່ຄົວ. ສາມແມ່ຄົວ ຖ້າພີ່ຈັນ ແມ່ພີ່ຈັນມາໃນສີ່ແມ່ຄົວ. ເອົາຂີ້ອອກແລ້ວກໍເອົາບີອອກນຳທຸກຄົນ ເພາະວ່າບີຂຽດນີ້ຊິມີລົດຄົມ. ອັນນີ້ນະ ບໍ່ໄດ້ເຫຼືອຫຍັງ ບໍ່ໃຫ້ເຫຼືອຫຍັງເລີຍ. ຫຼັງຈາກທີ່ອັນເສຍຂີ້ຂຽດແລ້ວ ແລ້ວກໍມາຕຽມຜັກພີ່ນ້ອງ. ສາວຍິງເພິ່ນກຳລັງອັນຊອຍຫອມບົ່ວໄວ້. ມາເດີທຸກຄົນ ກິນໝົກຂຽດນຳສາວຍິງເດີ ສາວຍິງສາວລິນເດີ. ຖ້າເຈົ້າເຫັນກັນໜັກໆ ໜັກບໍ່? ໜັກອັນນີ້ ລໍຈົນລອຍແຂນ. ສາວຍິງເພິ່ນວ່າລອຍແຂນເດ້ ຖ້າເຈົ້າໜັກໆ ຖ້າໜັກແຮງ. ເຮັດແຕ່ຜັກເນາະພີ່ນ້ອງ. ເຮັດຜັກຄັກຫຼາຍ ຄຽງມັນອອກອັນນີ້. ຮອດໝົກຂຽດຫຼືບໍ່? ບໍ່ຮອດກໍຮັບຜິດຊອບໝົດແຫຼະ ຊື້ມາແລ້ວເດ້. ນ້ຳລາຍແຕກ ນ້ຳລາຍແຕກ. ເຈົ້າກໍຢ່າເອົາງອມມັນຖືກອັນນີ້ພັນ. ລ່ອຍແລ້ວທຸກຄົນ ຊິຂຶ້ນໃຫ້ສະເອີນພັກ. ມານັ່ງໃຫ້ກຳລັງໃຈກັນພີ່ນ້ອງ. ເມນູໝົກຂຽດນີ້ຄືຊິແຊບເນາະ ເພາະວ່າສາມສາວເຮັດເອງ. ສາມແມ່ຄົວ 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 ຫຼື ສາມຄອບຄົວ. ສົມອັນສາວຍິງວ່າໜັກ ອັນນີ້ໜັກ ໜັກ ສົມລະສາວຍິງລະລ່ອຍຂຽດ. ສາວຍິງເປັນຜູ້ຊອຍຜູ້ສຸດທ້າຍ ຊອຍໄປເລື້ອຍໆ. ດຽວສາວຍິງຊິໄປຕື່ມຖ່ານແລ້ວກໍຂຽດການຂຽນຜັກແກະ ເພາະວ່າເຜື່ອເຮົາໝົກແລ້ວຊິ ໝໍ້ໜຶ້ງເພິ່ນຈະຊິຂຶ້ນງ່າຍ. ໃຫ້ນ້ອງຫຼ້າພັກມັນ ພັກມັນແລ້ວເດີນ້ອງຫຼ້າເດີ. ໂອ້ ຫຼາຍເຕີບຢູ່ເດ້. ໂອ້ ມາແລ້ວ ມາແລ້ວ ດຽວຊິປ່ຽນ ພັກມາແລ້ວ ບໍ່ໄດ້ກິນ ຄຽງມີອັນດຽວເລີຍ ລ່ອຍແຂນ. ເອີ ແມ່ນໆ ຕາໜັກ ໜັກ. ໜັກ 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 ພັດບໍ່ຢາກເຂົ້າ ແມ່ນບໍ່ຢາກເຂົ້າ ແຂວ ແຂວຫຽດ ແຂວງອ ເປັນສາວ ພັນເຫຼັກຕະປູນີ້ ເປັນພັນເຫຼັກ ຮະ ບໍ່ ເວລາເຮົາພັນນັ້ນພັນນີ້ ເຫຼັກຕະປູນີ້ ໄມ້ດຽວ. ກ້າມຂຶ້ນ ເປັນກ້າມເລີຍ. ເພາະເພິ່ນໝົກຂຽດເລີຍ ຄັນແມ່ນເວົ້າໄດ້ນະພີ່ນ້ອງ ສົ້ມມັນນະແຊບເລ່ນ ແຊບ. ເຮືອນທີ່ແກ່ນບໍ່ມີບໍ່? ບໍ່ມີ. ມາທຸກຄົນ ຍັງບໍ່ໄດ້ແລ້ວຢູ່ເດ້ ຜັກຂຽດພີ່ນ້ອງ ມັນຫຼາຍເດ້ຂຽດ ປຸງຢູ່ກໍມີ ຍັງຜັກຢູ່ກໍມີ. ສາວຍິງເພິ່ນປຸງແລ້ວ ແຕ່ສາວລິນນະຍັງຜັກຢູ່ ແຕ່ວ່າມັນຂຽດຫຼາຍ ຂຽດປະມານໂລປາຍ 2 ໂລພຸ້ນນະ. ປວດຫົວຫຼາຍຂຽດ ເຕັມກະຊາມນະ ເຕັມກະຊາມ ໂອ້ໂຫ ແຕ່ລະແບບ ຂະໜາດເອົາລົງໄປໃຫ້ພໍ່ໃຫຍ່ແດ່ລະໄດ໋ນີ້. ສະຫຼາດມັນເຂົ້າເນື້ອຄັກເດ້ ສາວລິນ. ກິນຈັກມື້ຊິເບິດທຸກຄົນ ແບ່ງກັນມາກິນ ມື້ດຽວ ມື້ດຽວ ສາມເຮືອນເດ້ ສາມແມ່ຄົວ ສາມສີ່ພຸ້ນແຫຼະ ສີ່ຫ້າແຫຼະ ພີ່ຈັນເດ້ ພໍ່ໃຫຍ່ເດ້ ພໍ່ໃຫຍ່ອີກບໍ່? ໂອ້ຍ ຜູ້ລະໝົກສອງໝົກເທົ່ານັ້ນ ແມ່ນນະ ຜູ້ລະໝົກ ໝົກ ຜູ້ລະໝົກ ສົມມຸດວ່າໄດ້ຫ້າຫົກໝົກເນາະ ຜູ້ລະໝົກ ຜູ້ລະໝົກ ເບິດໄປ. ວ່າຂຽດຫຼາຍພີ່ນ້ອງ ຂະລົນໄປຂະລົນມາ. ກໍມີໝາກເລັ່ນແລ້ວກໍຄັກເນາະ ແມ່ນ ເພີ່ມສີສັນ ເພີ່ມສີສັນ. ເບິ່ງຄັກແລ້ວຕອກ ບໍ່ ເຮົາກໍຈີກເປັນອັນ ສອງອັນເນາະ ພໍແລ້ວເນາະ ພໍແລ້ວທຸກຄົນ. ປົກກະຕິແລ້ວກໍຊິເອົາໄມ້ຂັດເອົາພີ່ນ້ອງ ແຕ່ວ່າສາວຍິງລອງມັດເອົາກໍໄດ້ເອົາ. ຫາໄປຫາຜັກໃໝ່ພີ່ນ້ອງ. ຫໍ່ແລ້ວທຸກຄົນບັດນີ້. ແຊບໄປທຸກຢ່າງ. ມັນຈະອີ່ມ ທຸກດຽວລະອີ່ມ. ຫໍ່ໃຫຍ່ໆໂລດບໍ່? ເອີ ຈານລະເຮົາໃບດຽວບໍ່? ບໍ່ໄດ້ຮ້ອງບໍ່? ບໍ່ແລ້ວ. ເອີ ໂອເຄ. ໃສ່ເລີຕໍ່ນຳມາເທີແນ່. ໃຫ້ກຳລັງໃຈ. ຕິກຕອກນະ. ຕິກຕອກ ຕິກຕອກ. ຍົກດອກບໍ່ພໍພີ່ນ້ອງ. ນີ້ທຸກຄົນ ມາຂຽດໃສ່ຢູ່. ທີ່ຈິງອັນນີ້ມັນງ່າຍ ເອົາໃໝ່ເນາະ ໃໝ່. ນ້ຳຍ້ອຍ ນ້ຳຍ້ອຍ. ນ້ຳມັນຍ້ອຍ. ນ້ຳບໍ່ຍ້ອຍ ຫອຍບໍ່ໄຕ່ເດີຈ້າ. ຫອຍບໍ່ໄຕ່. ໝົກຂີ້ຫຼ້າ ໝົກຂີ້ຫຼ້າກໍຢ່າງມາພີ່ນ້ອງ ອັນນີ້ມັນສຸກແລ້ວກໍ ເພາະວ່າຄັນເຮົາເອົາໄມ້ອັນຕັດນະ ມັນກໍຊິງາມ ແຕ່ວ່າເຮົາມັດເນາະ ກໍແບບມັນບໍ່ລວຍກັນເນາະ. ຂໍແຄ່ແຊບບໍ່? ຂໍແຄ່ແຊບກໍພໍແລ້ວຄ່ະ. ໄປໃສ່ຍິງ ໄມ້ຍິງ ມາກັນ. ແມ່ນບໍ່? ບໍ່ເຫຼືອ. ແຄ່ນີ້ແຫຼະ ຄັນຢູ່ນຳກັນກໍມ່ວນ ວ່າຈັກໜ້ອຍໜຶ່ງກໍພາກັນຫົວ ເສັ້ນຕືດແດ່ຈັກໜ້ອຍ ສາມສາວ. ຄັນອັນຂາດຜູ້ໜຶ່ງຜູ້ນ້ອງໄປແລ້ວກໍ ໂອ້ຍ ເຫງົາຫງອຍ. ເອີ ສາວຍິງເພິ່ນກໍເມືອບ້ານແລ້ວກໍ ໂອ້ຍ ເພິ່ນກໍສາວຍິງກໍຄົງບໍ່ນັ້ນແຫຼະ ແຕ່ຈະບໍ່ມີສຽງຫົວພຸ້ນລະ ກັນ. ຈັກແນວໃດແຫຼະ ກະຟັງເບິ່ງ ໃຜກະເພາະບໍ່ເຊົາລະຢ່າມາແລ້ວ. ເອີ ຢາກໃຫ້ລາວ ເຂົາບໍ່ເຄີຍເຫັນໃຜເດ້ ເຂົາເຈັບແລ້ວເຮົາອັນ ຫາ. ອັນນີ້ຫໍ່ສຸດທ້າຍ ສຸດທ້າຍ ໄດ້ແຟນຫຼໍ່ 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 ຕອນບໍ່ຫຼໍ່ກໍຮູ້ຈັກຢູ່ດອກນະ ເຮັດອີ່ຫຍັງ. ຫຼັງຈາກທີ່ຫໍ່ແລ້ວ ມາເບິ່ງທຸກຄົນ ໃກ້ຊິສຸກແລ້ວບໍ່ຈັກ ໜ້າຊິໃກ້ຊິສຸກແລ້ວແຫຼະ ເພາະວ່າອັນໃບຕອງເຮົາໜຶ້ງແລ້ວເທື່ອໜຶ່ງເດ້ ແລ້ວເຮົາມາໜຶ້ງອີກແລ້ວ ເຮົາເບິ່ງບໍ່ອອກ ບັດນີ້ວ່າຊິສຸກບໍ່ສຸກ ຕ້ອງຖ້າແກະເບິ່ງກ່ອນ ຖ້າແກະເບິ່ງເນື້ອຂ້າງໃນ ຖ້າແກະເບິ່ງຂຽດ ຖ້າຂຽດສຸກກະໜ້າຊິປົງແລ້ວ ເອີ ໜ້າຊິປົງໄດ້ ເພາະວ່າໃບຕອງນະມັນສຸກແລ້ວ ແຕ່ຍັງແຕ່ຂຽດ. ທຸກຄົນ ຕອນນີ້ສຸກແລ້ວ ແລ້ວກໍແບ່ງກັນ ຕອນແລກວ່າຊິກິນ ແຕ່ຕອນປ່ຽນໃຈ ບັດນີ້ມັນຫິວເຂົ້າແຮງແລ້ວທຸກຄົນ ຊິພາກັນໄປກິນເຮືອນໃຜເຮືອນມັນບັດນີ້. ໄດ້ແປດໝົກບໍ່ ສາວລິນ? ໄດ້ຄົນລະໝົກ. ນີ້ທຸກຄົນ ອັນນີ້ໝົກຂຽດ ສາວລິນເພິ່ນແບ່ງໃຫ້ ຊິບໍ່ໄດ້ກິນໃຫ້ພີ່ນ້ອງເບິ່ງເດີທຸກຄົນ ເພາະວ່າຕອນນີ້ນະຫິວເຂົ້າແຮງແລ້ວ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກະ ຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ. ບາຍບາຍ.